ສະບາຍດີພີ່ນ້ອງ ມື້ນີ້ບໍ່ໄດ້ອອກປ່າເນາະພີ່ນ້ອງເນາະ ມາຊົມ ມາພາພີ່ນ້ອງມາກິນ ທາງເດີ ຢ່າໄປອອກທາງເດີ ບຸບເຟພີ່ນ້ອງ. ເອົາແມ່ ເອົາແມ່ ຈາກທີ່ບໍ່ໄດ້ກິນບຸບເຟດົນໆນະພີ່ນ້ອງເນາະ ມື້ນີ້ມີໂອກາດໄດ້ມາປາກເຊເນາະ ມາຢາມບ້ານ ກໍໄດ້ຖືໂອກາດນີ້ມາເຂົ້າຮ້ານບຸບເຟນີ້ເນາະ ບຸບເຟປັນຍາບຸບເຟ ບຸບເຟທະເລພີ່ນ້ອງ ຄິດຢາກດົນແລ້ວພີ່ນ້ອງເອີຍເນາະ ທິດກ່ອນກໍເຂົ້າປ່າໄປຫາລ່າປາ ນອນປ່າເນາະ ມື້ນີ້ມາໃນເມືອງ ປ່ຽນບັນຍາກາດ ມື້ນີ້ກໍມາກັບອ້າຍເນາະ ມີກັບເຈົ້າຕົວເລັກກັບ ຜອ ມານຳມື້ນີ້ ຄົນຫຼາຍພີ່ນ້ອງ ຮ້ານນີ້ເນາະ ຄົນຫຼາຍເກືອບວ່າທຸກມື້ພຸ້ນແຫຼະ ນີ້ກໍແມ່ນເອື້ອຍໄວ້ເນາະ ເມຍອ້າຍເມື່ອກີ້ນີ້ແຫຼະ ມານຳກັນ ກໍມີຫຼາກຫຼາຍເມນູເພິ່ນ ແລ້ວແຕ່ເລືອກ ແຕ່ຂ້າພະເຈົ້າພີ້ແຫຼະເນາະ ເນັ້ນມາກິນທະເລຢ່າງດຽວມື້ນີ້ເນາະ ຈັດທະເລ ຄິດຢາກທະເລ ດົນໆລະ ຫອຍແຄງອັນນີ້ເນາະ ນີ້ແຫຼະພີ່ນ້ອງ ຂອງມັກກໍແມ່ນກຸ້ງບໍ່ ພວກຫຍັງ ຫອຍ ຫອຍຫຍັງເອີ້ນວະ ບໍ່ຈື່ລະ ຈັກຫອຍອີ່ຫຍັງ ນີ້ໆ ຕົວນີ້ນະ ຈັດຕົວນີ້ຢ່າງດຽວເຮົານະ ໃສ່ແຕ່ນີ້ແຫຼະ ໄອ້ໄຜລາວກໍຊິແມ່ນເອົາປາໝຶກ ເອົາກຸ້ງເນາະ ເອົາອີກ ຈື່ໄດ້ລະ ຫອຍນາງລົມພີ່ນ້ອງ ມາກໍຈັດຫອຍນາງລົມຢ່າງດຽວເລີຍເນາະ ຄິດຢາກມາດົນແລ້ວເນາະ ມັນຈະມີສາມເຕົາ ເຕົາປີ້ງສອງ ເຕົາດາດໜຶ່ງ ເດັກໆກໍກິນຢ່າງໃຫຍ່ເນາະ ນີ້ປີ້ງກຸ້ງ ປີ້ງປາໝຶກ ບຸບເຟຕົວນີ້ມັນຕາມສັ່ງ ບໍ່ແມ່ນຕາມສັ່ງເນາະ ຕາມໃຈເນາະ ມັກຕົວໃດກໍໄປເອົາໂລດເນາະ ຈ່າຍເປັນຄົນເນາະ ບໍ່ຮູ້ວ່າ ບໍ່ຈື່ວ່າຄົນລະເທົ່າໃດ ຕົວນີ້ແມ່ນເອື້ອຍເພິ່ນຈ່າຍ ແລະ ຫອຍນາງລົມເຮົາ ອັນນີ້ແມ່ນປີ້ງປາໝຶກ ຂະໜາດໄປມາແລ້ວຍັງຄິດຢາກຢູ່ນີ້ ນ້ຳລາຍໄຫຼຢູ່ນີ້ ແລ້ວກໍປີ້ງກຸ້ງ ຈຸ່ມເຊັມປະຕູນ ຂ້າງແກະໃສ່ໄວ້ໂລດເນາະ ມັນກຸ້ງນ້ອຍອັນນີ້ ມ່ວນກຸ້ງໄຂ່ ກຸ້ງນ້ອຍ ໃສ່ເບິດປາກ ຮຽບຮ້ອຍ ຮຽບຮ້ອຍ ໂອ້ ໃສ່ໜັງມັນ ອີ່ມຄັກຂະໜາດໃດພີ່ນ້ອງເອີຍ ຕົບທ້າຍ ກ້ອງເພັງໆຢູ່ ເມນູສຸດທ້າຍຕົວນີ້ເນາະ ປິດທ້າຍດ້ວຍຕຳກຸ້ງສົດ ຕ່າງຄົນຕ່າງຢູ່ລະ ນີ້ ອ້າຍເພິ່ນກໍຢູ່ລະ ຕອນມາໃສ່ຢ່າງໃຫຍ່ເນາະ ຢາກແຮງເນາະ ກ້ອງເພັງໆຢູ່ເຕັມໂຕະ ຖືວ່າສົມຄວນເນາະມື້ນີ້ເນາະ ກິນຫຼາຍ.